ສະບາຍດີລູກຄ້າທາງຢູທູບເນາະ. ນີ້ພໍດີປະກອບໄດ້ສາມຊຸດເນາະ ຈະມາຣີວິວໃຫ້ເບິ່ງ. ມີຢູ່ເຂດ 2 ແລ້ວກໍຟິວເຕີສອງຊຸດເນາະ ແຕ່ສະເປັກກໍຕ່າງກັນເນາະ. ຄົບຊຸດກໍຈະໄດ້ແບບນີ້ນະ ແບບນີ້ ກ່ອງສູບ ແລ້ວກໍລູກປືນເນາະ ຖັງກັບລາວເກັບສຽງນະ ໃຫ້ຄົບຊຸດແບບນີ້ນະ. ຖ້າເອົາຊຸດໜຶ່ງ ຈຶ່ງລີວິວລູກຄ້າເບິ່ງນະ ແຕ່ລະຊຸດ. ໂຕນີ້ແມ່ນເຂດ 2 ນະ ສອງລາວ 50 ເຊັນ ແລ້ວກໍຖັງເປັນຖັງອາລູແບບດຳເລີຍນະ ແບບດຳເລີຍ. ວາວເປັນວາວປ້າຍແບຣນນະ ກໍກ້ອງເປັນດິສຄັຟເວີຣີ ລຸ້ນອອກໃໝ່ນະ ເກັບສຽງເກັບແຕັບສີດຳ. ທ້າຍນີ້ພັບໄດ້ຄືເກົ່ານະ ເບື້ອງນີ້ນະ ພັບໄດ້ນະ ງາມນະ. ຮັບປະກັນໃຫ້ປີໜຶ່ງນະ ລາວເປັນລາວ XM8 ນະ ຢູ່ໃນແປດກຽວນະ. ຖືວ່າໄລຍະ 30 ແມັດນີ້ຖືວ່າກຸມຮູດຽວນະ ສ່ຳນິ້ວກ້ອຍນະ 30 ແມັດ. ນີ້ພັບທ້າຍນີ້ກັນນະ ດຶງເຂົ້າດຶງອອກໄດ້. ກໍໂຕນີ້ເປັນຟິວເຕີນະ ປັກຕໍ່ນະ ປັກຕໍ່ ຖັງຄາບອນເນາະ ວາວເປັນວາວແປດແຫວນ ຖັງຄາບອນ 2.5 ລິດເນາະ. ກ້ອງເປັນກ້ອງດິສຄັຟເວີຣີນະ ກ້ອງເປັນບິສເອ 3 ລົບ 4 ລົບ 16 ຄູນໃຫ້ 42 ເນາະ. ໂຕນີ້ເປັນລຸ້ນ USA ຂອງແທ້ນະ. ໂຕນີ້ຈະໃສ່ລາວເປັນລາວ TK 12 ກຽວເນາະ. ໂຕນີ້ຈະລາວເປັນລາວນ້ອຍໜຶ່ງນະ ເກັບສຽງຈະນ້ອຍກວ່າໂຕນີ້. ກໍລາວຈະຍາວຢູ່ທີ່ 50 ເຊັນນະ. ກໍໂຕນີ້ເປັນຟິວເຕີກັນນະ ນີ້ຟິວເຕີກັນ ແຕ່ໂຕນີ້ໃສ່ລາວຢູ່ທີ່ 40 ເຊັນ ແລ້ວກໍເສີມໂຕ 24 ແຫວນໃສ່ນະ. ແລ້ວກໍກ້ອງຈະເປັນເວດຮັນເຕີນະ ກ້ອງລຸ້ນນີ້ຈະເປັນມີໄຟໃນເສັ້ນແດງເນາະ ເວດຮັນເຕີ ເປັນຈ້ຳເມັດຄື MBSA ແຕ່ວ່າຈ້ຳເມັດມັນຈະໃຫຍ່ກວ່ານະ. ຂະໜາດນີ້ແມ່ນ 4 ລົບ 16 ຄູນໃຫ້ 44 SFIR ເນາະ ໂປຣເນາະ. ອັນນີ້ກໍລາວເປັນລາວ XM8 ເນາະ ຍາວ 40 ເຊັນເນາະ ເກັບສຽງເປັນເກນເຕັກສີດຳ. ໂຕນີ້ນີ້ຖັງຄາບອນກັນນະ ເສີມໂຕ 24 ແຫວນໃສ່ນະ. ແລ້ວກໍກ້ອງນີ້ເປັນລຸ້ນທີ່ທັອບສຸດແລ້ວນະ. ຕອນນີ້ນີ້ລາຄາຢູ່ທີ່ 13 ລ້ານ 8 ແສນນະ ໃນຄົບຊຸດນະ ນີ້ກ້ອງວາວແປດແຫວນ 24 ແຫວນ ຖັງຄາບອນ ແລ້ວກ້ອງຊູມນີ້ນະ. ລາວນີ້ມີໂຕ 50 40 ມີໝົດນະ ລາວນ້ອຍກໍມີເນາະ. ໃຜສົນໃຈລຸ້ນໃດກໍຕິດຕໍ່ມາຫາທາງເຮົາໄດ້ເນາະ ເພື່ອມີຄວາມສົນ. ສ່ວນ MC ເຂດ 2 ນີ້ຍັງບໍ່ໄດ້ປະກອບເລີຍນະ ປະກອບໄດ້ແຕ່ສາມຊຸດນີ້ ເອົາມາຣີວິວກ່ອນ. ເຄື່ອງນີ້ແມ່ນນຳໄຊງ່ອນແທ້ຈາກຫວຽດນາມເນາະ ສັ່ງໂດຍຕົງຈາກໂຮງງານໄຊງ່ອນມານະ. ກ້ອງຊູມເປັນໂຕຕີນພັບເລີຍນະ. ຖ້າໃຜສົນໃຈລຸ້ນໃດກໍຕິດຕໍ່ມາຫາເຮົາໄດ້ນະ ເຄື່ອງມີພ້ອມສົ່ງຢູ່. ຊ່ວງນີ້ກໍຮອດຍາມມອດແລ້ວເນາະ.